ເອົາດີເດ້ນີ້ ມີແຕ່ໄມ້ແດງ ມີແຕ່ໄມ້ອັນວ່າໄມ້ດູ່ຫັ້ນນະ ມັນແຂງ ປະກອບກັບອັນວ່າໄມ້ ມັນເປັນໄມ້ຫຼາຍປີເນາະ ໄມ້ແຫ້ງ ໄມ້ມັນບໍ່ມີນ້ຳເດ້ ທີນີ້ກະ ໂອ້ຍ ດຽວອັນ ໃຫ້ຊ່າງເພິ່ນງັດອັນເສົາເຮືອນໃຫ້ນ້ອງເພິ່ນນີ້ເດີ ເສົາເຮືອນເພິ່ນຊິຫຼຸດແລ້ວພີ່ນ້ອງເອີຍເນາະ. ຊ່າງຖອກດິນນີ້ກໍ ໂອ້ ເຮັດລາວຜະລຶກຢູ່ເດ້ ເຮືອນຈົນຊິໄປ. ໂອ້ ເອົາໄປເຮັດອັນຂັງຮົ້ວຂັງແຄກໍໄດ້ເດ້ນີ້ເນາະ. ເດີ ເດີ ເດີ. ໄປນຳປ້າຂອງນ້ອງໄປ. ເອົາໄປພຸ້ນບໍ່? ພີ່ນ້ອງເອີຍ ນ້ອງສອນໄປນອນນຳພວກເຮົາຄືນດຽວ ກັບມາເຮືອນຖືກມ້າງພີ່ນ້ອງເອີຍເນາະ ອ້າງຢ່າງຢູ່ບາດນີ້ ປາດໂທ້. ນັ້ນແລ້ວນ້ອງສອນເອີຍ ຊ່າງບໍ່ຢູ່ເຮືອນບໍ່ຢູ່ຊານ ບໍ່ຢູ່ເຮືອນມື້ດຽວໜຶ່ງ ເຮືອນມາຮ້າງກ້າງຢ່າງເພິ່ນເຮັດ ດຽວກວ່າເຈົ້າ ຄັກແລ້ວບາດນີ້. ຄຳໄປນອນອີກມື້ແລງນີ້ ຂ້ອຍວ່າມື້ອື່ນມານີ້ຢ້ານເບິດເລີຍຫຼັງຄາເຈົ້ານີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກະບັນຍາກາດຕອນເຊົ້າໆມື້ນີ້ພີ່ນ້ອງເອີຍ ພວກເຮົາກະຫາກະມາແຕ່ບ້ານພັກ ພານ້ອງສອນລາມໄປນອນຄັ້ງແລກໃນຊີວິດ ນ້ອງເພິ່ນກໍໄດ້ພີ່ນ້ອງເອີຍເນາະ. ມື້ຄືນນີ້ອີ່ມຢູ່ບໍ່? ກິນເຂົ້າມື້ຄືນ ອີ່ມຢູ່. ຮະ? ອີ່ມຢູ່. ອໍ ບໍ່ອີ່ມຂ້ອຍບໍ່ຈັກຄວາມເວົ້າແລ້ວ ເພິ່ນເອົາງົບໃຫ້ 1,000 ບາດ ພາດໃສ່ 900,000 ພຸ້ນພີ່ນ້ອງເອີຍ ເກືອບ 2,000 ບາດ. ໂດຍ. ກິນຫຼາຍເດ້ເຈົ້ານີ້ພີ່ນ້ອງເອີຍເນາະ. ໂອ້ຍ ເທື່ອໜ້ານີ້ລ້ຽງອ້າຍເດີ ເທື່ອໜ້າເດີ ບໍ່ໄຫວເດີ ເດີ. ເອົາ ກ່ອນອື່ນສະບາຍດີປ້າລຸງກ່ອນເນາະ. ໂດຍ ສະບາຍດີປ້າລຸງ. ສະບາຍດີພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ບັນຍາກາດຕອນເຊົ້າໆມື້ນີ້ພີ່ນ້ອງເອີຍເນາະ ນ້ອງສອນຈົນຕົກໃຈພີ່ນ້ອງເອີຍ ມາມື້ເຊົ້ານີ້ ຂີ່ລົດມາບາດ ເຮືອນ ຜາເຮືອນຜາຊານລາວໄປເບິດ ເອີຍ ກ້ຽງເອີດເຕີດພີ່ນ້ອງເອີຍເນາະ. ຈະເຮັດຈັກເທື່ອນ້ອງເອີຍບາດນີ້. ໂດຍ ເນາະ. ໂດຍ. ໄປຫາຫຼັບຫານອນໝ່ອງອື່ນໝ່ອງໄກ ມາເຮືອນໝຸ່ນອຸ້ຍຕຸ້ຍ ເພິ່ນເຮັດ ເຫັນບໍ່ເນາະ. ມາເທື່ອໜ້ານີ້ຢ່າບໍ່ເຫັນເດີ ຢ່າເພິ່ນຍົກໄປເບິດນີ້ ຢ່າເຮັດເດີບາດນີ້ເດີ. ໂດຍ. ເອົາ ພີ່ນ້ອງເອີຍ ໄປ ມາເບິ່ງທາງຊ່າງເພິ່ນກ່ອນ. ໂອ້ ເພິ່ນຕັ້ງວົງກົບແລ້ວອັນນີ້ພີ່ນ້ອງເອີຍເນາະ. ເໝາະຢູ່ບໍ່ຢູ່ນີ້? ຄັກຢູ່ບໍ່? ຄັກ ເນາະ ໃຫ້ເພິ່ນເຮັດຢູ່ນີ້ແຫຼະ ພໍໄດ້ສ່ອງເນາະ. ໂດຍ. ປົກກະຕິເດ້ນ້ອງເພິ່ນບຸນຮູພີ່ນ້ອງເອີຍ. ໂອ້ ໄມ້ລາວນີ້ໄມ້ແຂງເນາະ. ໂອ້ ຊິຕອກໄມ້ອັນ ຕອກເຫຼັກຕະປູໄດ້ຢູ່ບໍ່ບາດນີ້? ເພາະວ່າໄມ້ເຮືອນລາວນີ້ມັນມີແຕ່ໄມ້ຂະຍຸງ. ເອົາດີເດ້ນີ້ ມີແຕ່ໄມ້ແດງ ມີແຕ່ໄມ້ອັນວ່າໄມ້ດູ່ຫັ້ນນະ ມັນແຂງ ປະກອບກັບອັນວ່າໄມ້ ມັນເປັນໄມ້ຫຼາຍປີເນາະ ໄມ້ແຫ້ງ ໄມ້ມັນບໍ່ມີນ້ຳເດ້. ທີນີ້ກະຊິລຳບາກຊ່າງແດ່ໜ້ອຍໜຶ່ງແລ້ວບາດນີ້ພີ່ນ້ອງເອີຍເນາະ. ຊິຕອກເຫຼັກຕະປູຄືເກົ່ານີ້ບໍ່ໄດ້ແລ້ວບາດນີ້ ຕ້ອງໄດ້ຊີບຸນຮູກ່ອນ. ມັນກະຊິເປັນງານລະອຽດເດ້ບາດນີ້ພີ່ນ້ອງເອີຍເນາະ. ນີ້ບ່າວຈັນວ່າຢາກໃຫ້ໃສ່ປ່ອງຢ້ຽມນີ້ອີກໜຶ່ງ ປ່ອງເກົ່າເພິ່ນນີ້ເນາະ. ປ່ອງນີ້ປ່ອງໜຶ່ງ ແລ້ວກະປ່ອງນີ້ປ່ອງໜຶ່ງ ແລ້ວກະມຸງ ອັນນ່າ ມຸງຊ່າງຊຽງເພິ່ນອັນໜຶ່ງ. ພີ່ນ້ອງເອີຍ 10 ຜູ້ຮູ້ບໍ່ເທົ່າຜູ້ເຄີຍ ເພິ່ນວ່າແຫຼະ ນ້ອງສອນ. ໂດຍ. ໄປ ຂຶ້ນເບິ່ງເທິງເຮືອນເຈົ້າໄປ ພີ່ນ້ອງເອີຍເນາະ. ມາ ທາງບ່າວບຸນ ພີ່ນ້ອງເອີຍເນາະ. ໂອ້ຍ ດຽວໃຫ້ຊ່າງເພິ່ນງັດເສົາເຮືອນໃຫ້ນ້ອງເພິ່ນນີ້ເດີ. ເສົາເຮືອນເພິ່ນຊິຫຼຸດແລ້ວ ພີ່ນ້ອງເອີຍເນາະ. ຊ່າງຖອກດິນນີ້ກໍ ໂອ້ ເຮັດລາວຜະລຶກຢູ່ໃນເຮືອນຈົນຊິໄປ. ໄວແທ້ອັນນີ້ເນາະ. ເພິ່ນມາເຮັດອັນແຕ່ມືດຊຶ້ມພຸ້ນບໍ່ຈັກອັນນີ້ ແມ່ນບໍ່ຊ່າງ? ສະບາຍດີເດີຊ່າງເດີ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີທາງຊ່າງ ອ້າຍຊ່າງເພິ່ນ ພີ່ນ້ອງເອີຍ. ມາ ເອີຍ ຄືວ່າ ກ່ອນໄກ່ຂັນ ມື້ວານນີ້ຄືວ່າບໍ່ມີຊ່າງວ່າຊັ້ນເນາະ ຄືວ່າຊິບຸກຢູ່ພຸ້ນ. ມື້ນີ້ຄືມາຫຼາຍແທ້ນີ້ເນາະ ຊິແມ່ນແບ່ງມາພີ້ເບິດບໍ່ຈັກອັນນີ້. ແບ່ງມາພີ້ແດ່. ນີ້ເດີຊ່າງເດີ ນ້ຳເດີ. ນ້ຳ ພີ່ນ້ອງເອີຍເນາະ ພາກັນຄຸມຂະມຸມກັນຢູ່ທາງນີ້ ລຶ້ມຕຶ້ມຕັ້ມແດ່ເດີສຽງ ພີ່ນ້ອງເອີຍ. ໂອ້ ໄປ ເຮັດສຽງດັງບໍ່ໄດ້ຢູ່ພຸ້ນ. ໄມ້ມັນແຂງໜ້ອຍເນາະ. ໂອ້ ມັນເປັນໄມ້ຫຍັງເກາະອັນນີ້ເພິ່ນເວົ້າ? ມັນກໍຈະ ມັນແຫ້ງ ຍິ່ງແຫ້ງຍິ່ງແຂງເນາະ. ແຂງ. ໂອ້ ຕອກເຫຼັກຕະປູຮອດບໍ່ຢາກເຂົ້າພຸ້ນແຫຼະ ຕ້ອງໃຊ້ອັນວ່າ ອັນນີ້ບຸນຊະກ່ອນ. ນີ້ ບັດ ບັດເຮົາຕອກອັນນັ້ນເດ້ຊະອ້າຍ ມັນຊິບໍ່ນັ້ນບໍ່? ຕ້ອງໃສ່ນັອດເອົາບໍ່? ໃສ່ເນາະ. ຂະໜາດ ອັນນີ້ເພິ່ນຈັບອັນນ່າ ຄວາມລະດັບຄວາມທ່ຽງໃໝ່ເນາະ ເນີ້ຍມັນແຕກ ຈັບລະດັບໃໝ່ ແຂງ ເພາະວ່າ ໄມ້ແປ້ນກະຈາກນະ. ໃຄຢູ່ດອກ ໄມ້ເຊລາມັນຍືດຫຍຸ່ນຢູ່. ຈິກເຂົ້າ ຈັບເບິ່ງລະດັບມັນ. ໂອ້ ບັດມ້າງອອກແລ້ວກໍໃຫຍ່ຢູ່ເນາະ ເຮືອນລາວ 70 ແຜ່ນຊິພໍຢູ່ບໍ່ບາດນີ້ ພີ່ນ້ອງເອີຍ. ແຕ່ວ່າໂຕຫ້ອງລາວນີ້ ເປັນຝາກະຈາດລາວຄືເກົ່ານີ້ແຫຼະ ພີ່ນ້ອງເນາະ. ເພາະວ່າບາງເທື່ອກໍໃຫ້ລາວມ້າງກໍໄດ້ ເພາະວ່າມັນບໍ່ໄດ້ອັນນັ້ນນະ ພີ່ນ້ອງເອີຍ ມັນຊິເຮັດໃຫ້ເຮືອນຮອມຊື່ໆເນາະ. ພີ້ ທາງນີ້ກໍເປັນໝ່ອງຫຼັບໝ່ອງນອນຂອງນ້ອງເພິ່ນ ໃຊ້ອັນວ່າເຊືອກຜູກ ອັນວ່າລາວເສື້ອຜ້າເອົາ ພີ່ນ້ອງເອີຍເນາະ ເພາະວ່າລາວຍັງບໍ່ທັນໄດ້ມີລາວເສື້ອຜ້າ ເລີຍໃຊ້ອັນນີ້ເອົາກ່ອນ. ໂອ້ ເຂົ້າລາວກໍຍັງຫຼາຍຢູ່ເດ້ຊັ້ນນີ້ເນາະ ນ້ອງສອນ. ຄິດວ່າເຂົ້າເບິດໄດ້ນີ້. ເຂົ້າເຈົ້າໃຫ້ນັ້ນ. ເຂົ້າອັນຊຸມຂ້ອຍເອົາໃຫ້ພ້ອມບໍ່? ຄົນລະກະສອບເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກະນ້ອງສອນມາຈົນຕົກໃຈເມື່ອກີ້ນີ້ ເພາະວ່າມາແລ້ວຊ່າງເພິ່ນມ້າງຮຽບຮ້ອຍໝົດແລ້ວ ພີ່ນ້ອງເອີຍເນາະ. ວ່າຊິໃຫ້ນ້ອງສອນມ້າງຊ່ອຍເພິ່ນຢູ່ ບໍ່ໄດ້ມ້າງຊ່ອຍເພິ່ນຊ້ຳບາດນີ້. ໂດຍ. ເນາະ ໃສ່ ມີແຕ່ວົງມັນເດີ. ໂດຍ. ເບິດງົບ. ໂດຍ. ບໍ່ມີໃບມັນຊ້ຳ ໄປຫາໃບຕອງກ້ວຍແລ້ວມາປົກເອົາ. ໂດຍ. ແຕ່ນີ້ກໍເຫັນທາງບ່າວບຸນເພິ່ນເອົາງົບຕົວເອງອອກຢູ່ ພີ່ນ້ອງເອີຍເນາະ. ຊື້ໄມ້ຫົກໂຕ ວ່າໄມ້ມັນບໍ່ພໍເນາະ. ໂດຍ. ກະພໍແຕ່ຄ່າຊ່າງ ໄລ່ເບິ່ງແລ້ວກະຄ່າຊົງຄ່າຊ່າງເພິ່ນພໍດີພໍດີ. ປະຕູໂຕນີ້ກະບໍ່ມີ ພີ່ນ້ອງເອີຍເນາະ. ໂດຍ. ວົງກົບໂຕທາງເຂົ້າລາວນີ້ກະບໍ່ມີ. ພໍດີວ່າຈັນຊື້ວານນີ້ໄດ້ແຕ່ສາມວົງ. ວົງໂຕນີ້ແມ່ນ ໂອ້ ອັນ ຈັ່ງຊັ້ນກະອັນໂຕນີ້ນັ້ນເອົາໄວ້ເຮັດນຳຫຼັງກະໄດ້ເດີຊ່າງເດີ. ໂຕທາງນີ້ ຕອກທາງອື່ນກ່ອນກໍໄດ້. ໄດ້. ໂຕນີ້ເທື່ອໄດ້ຊື້ມາໃສ່ໃຫ້ນ້ອງເພິ່ນອີກເນາະ ປະຕູນີ້ນະ. ຖ້າເຮົາໃສ່ແລ້ວບັດມັນມ້າງບໍ່ໄດ້ເດ້ເນາະ. ເຫັນໄມ້ຝາເຊື້ອລານີ້ມ້າງເລີຍແມ່ນແຕກໄດ້ພີ່ນ້ອງ. ເຮືອນທາງອື່ນງາມເບິດ ປະຕູເຂົ້າບັດຂີ້ຮ້າຍບັດບໍ່ແມ່ນອີກແລ້ວເນາະ ພີ່ນ້ອງເນາະ. ສາຍ ສາຍຂາດນະ ມັນແມບໆໄປ ເວລາຈະບີບ. ບາງເທື່ອອັນອາຈານກໍຊິໄດ້ໄປຊື້ມາໃຫ້ນ້ອງເພິ່ນອີກຕົວນີ້ເນາະ ເປັນວົງອີກວົງໜຶ່ງ. ໄດ້ແຕ່ວົງມັນບໍ່ ປະຕູບໍ່ມີກໍໄຄຢູ່ເນາະ ເອົາວົງມັນກ່ອນ. ທີລະຂັ້ນຕອນໄປ. ຮະ? ອ້າວ ເນາະ ນັອດຍິງ ທຸງລະແສນ ແສນ ຕາຍຄັກບາດນີ້ ງົບມັນມິ່ນໆເນາະ ພີ່ນ້ອງເນາະ. ພໍດີພໍແຕ່ ຄ່າສ້າງ ຄ່າສ້າງ ບາດນີ້ເຮັດຈັ່ງໃດນ້ອງສອນ? ມີຢູ່ບໍ່ເງິນ? ບໍ່ມີ. ນຳຖົງນຳໄຖ່ເຄາະມາແລ້ວເຮີ້ຍ. ກີ້ຂ້ອຍໄປບອກທາງເຈົ້າຂອງຮ້ານເພິ່ນຢູ່ ເມຍໃນບ້ານ ຕິດໜີ້ເດ້ບໍ່ເອື້ອຍວ່າ ຊອນມາຄັດດອກເອົາ. ເອົ້າ ຄັດດອກບໍ່ໄດ້ ເອົາມາເຮັດວຽກໃຊ້ໜີ້. ມາເຮັດວຽກໃຊ້ໜີ້ເອົາ ມື້ລະແສນເນາະ ລ້ານໜຶ່ງກໍ 10 ມື້. ເຫັນນ້ອງເພິ່ນຊ່ວງນີ້ກໍວຽກຫຼາຍພີ່ນ້ອງ ເອົາໄປສວນ ຊິງຊິຫຍ້າແດ່. ກໍເລີຍຊ່ອຍນ້ອງເພິ່ນໄປມື້ນີ້ກັນເນາະ. ກໍເລີຍຄິດເຫັນຕອນເພິ່ນໄປຊ່ອຍເຮົາ ແລະຂ້ອຍກໍວ່າຊິຊ່ອຍໂຕນີ້ແຫຼະນີ້ ວົງປະຕູອີກວົງໜຶ່ງນີ້ເນາະ ພໍໃຫ້ຊ່າງເພິ່ນບໍ່ເຄິກຫັ້ນນະ ເພາະວ່າມັນກະເທືອນໃນເຂດໂຕນີ້ເດ້. ແມ່ນ ຊື້ໃໝ່ເພິ່ນ ກໍວ່າຊິໃຫ້ເພິ່ນຕອກເລີຍ ບັດຊິມາມ້າງນຳຫຼັງ ມັນ ຈຳເປັນຕ້ອງມີຫັ້ນນະ ຄືໄມ້ເຮືອນສ້າງໄປ ຊິຊື້ມາອີກຢູ່ວົງໜຶ່ງໄວ້ໃຫ້ເພິ່ນ ດຽວຮອບໜ້າເນາະ ໃຫ້ຊ່າງເພິ່ນເຮັດທາງອື່ນກ່ອນ. ໂຕນີ້ເອົາຈົ່ງໄວ້ກ່ອນ ດຽວວ່າຈັນຊິຊື້ຊ່ອຍເພິ່ນຄືກັນ ອັນນີ້ກໍໄດ້ເນາະ ວົງໜຶ່ງ 350,000. ກັບນັອດນຳເດີ. ຮະ? ບໍ່ ໄປນຳຈີບເຮັດ ບັດນີ້ຊະ. ໂອ້ຍ ເປັນຈັ່ງໃດເນາະ ເອົາ ນັອດກະຈັກຊິໃຊ້ຈັກຖົງແດ່ເນາະ. ເພິ່ນວ່າສອງຖົງເພິ່ນວ່າ. ໂອ້ ໄດ້ຊັ້ນເນາະ ພໍດີເປັນ 500,000 600,000 ຊ່ອຍນ້ອງເພິ່ນເປັນ 1,000 ບາດແລ້ວນີ້ພີ່ນ້ອງເອີຍ ເນາະ. ໄປບໍ່ຈັນໄປ. ໂອ້ຍ ໂຕ ໄມ້ແຂງຊ້ຳເນາະ. ໄປລົງ ເຮົາລົງໄປຮື້ອັນກະຈົງກະຈາດໄວ້ພຸ້ນແຫຼະ ມັນຫົກຕະລຸມຕະລາງເຈົ້າເນາະ ເກັບໄວ້ທາງລຸ່ມກ່ອນ ໃຫ້ຊ່າງເພິ່ນຄ່ອຍເຮັດໄປ. ໄມ້ແຂງພີ່ນ້ອງເອີຍເນາະ ທາງນີ້ແມ່ນຊິໃຫ້ປິດເລີຍ ໃສ່ແຕ່ຕົວນັ້ນ. ໂອ້ ເພິ່ນຄຳວ່າເຮັດດີໆ ກໍມື້ນີ້ມື້ອື່ນກໍຢາກແລ້ວເດ້ນີ້ເນາະ. ໂດຍ ເພາະວ່າເນື້ອໄມ້ຂາຍດີເນາະ. ແມ່ນ ເປັນໄມ້ແບບວ່າໄມ້ແຫ້ງ ໄມ້ເກົ່າ ໄມ້ແບບໂບລານນະພີ່ນ້ອງເອີຍເນາະ. ມັນກໍເລີຍເບິດ ມັນເບິດນ້ຳເດ້ ມັນແຫ້ງ ມັນແບບແຫ້ງໄດ້ທີ່ດີນະ ຈົນກອບນະ ເວົ້າງ່າຍເນາະ. ເອົານ້ອງ ເອົາຮື້ໂຕນີ້ໄປໄວ້ໝ່ອງອື່ນຢູ່ເນາະ ມັນ ໂອ້ ເອົາໄປເຮັດອັນຂັງຮົ້ວຂັງແຄກໍໄດ້ເດ້ນີ້ເນາະ. ເດີ ເດີ ເດີ. ໄປລ້າງບ້ານບໍ່ນ້ອງໄປ? ເອົາໄປພຸ້ນບໍ່? ບໍ່ໄປ ມັນໜັກ. ມັນຕ້ອງທົບເອົາ. ໄດ້ບໍ່? ໄປເດີ ຢຽບຕະປູເດ້. ອໍ ໂທ້ ພີ່ນ້ອງເອີຍ ອັນນີ້ທຸກພໍ່ລາວມ້າງຜູ້ດຽວລາວເຊົ້ານີ້. ອັນໝ່ອງໂຕ່ງນ້ຳນ້ອງເພິ່ນກໍເພິ່ນມ້າງມາພີ້ກ່ອນ ມັນອັນນັ້ນ ວາງທັບອັນນັ້ນເດີ. ໂອ້ຍ ມາພີ້ຢ້ານງູເດ້ບາດນີ້ເນາະ. ມັນຊິຮົກຫຼັງບ້ານ ຫຼັງບ້ານເນາະ ພີ້ແຫຼະບາດນີ້ ພີ່ນ້ອງເອີຍ. ພຸ້ນແຫຼະເນາະ ໄປທາງ ອອກທາງນັ້ນອີກເນາະ. ໂອ້ໂທ້ ແລ້ວຈະໃຫ້ນ້ອງເພິ່ນເກັບມ້ຽນໃໝ່ບາດນີ້ ມັນຢາກຮົກເນາະ ມັນຮົກ. ໂອ້ຍ ອັນທັບທົບເອົາກໍໄດ້ ມັນຍາວໂພດ. ຢ່າລະ ໄປແຕ່ຕົ້ນສັນນີ້ຈັກໜ້ອຍ ເອົາໄປແບບນີ້ເລີຍບໍ່? ຍໍບ່ອນນີ້ກໍໄດ້ ຍໍບ່ອນນີ້ຊື່ ໃຫ້ມັນທັບຫຍ້ານີ້ ໃຫ້ຫຍ້າມັນຕາຍນຳ. ເອົາຕະປູເດີນ້ອງເດີ. ທັບຫຍ້າໄວ້ກໍໄດ້ ມັນຈະຕາຍ. ເນາະ ປ່ຽນໂສມ ປ່ຽນສົ້ງ ປ່ຽນເສື້ອໃຫ້ເພິ່ນໃໝ່ ພີ່ນ້ອງເອີຍ ມື້ນີ້ເນາະ. ຊ່າງເພິ່ນມາລຸມຢູ່ພີ້ກ່ອນ ພີ່ນ້ອງເອີຍເນາະ ເພາະວ່າເຮືອນນ້ອງນາງນ້ອຍເພິ່ນກະໃກ້ຊິແລ້ວແລ້ວ ທາງນັ້ນກະໄດ້ເນາະ ລຸ້ນກັນ ເຮືອນຊານແລ້ວແຫຼະ ເພິ່ນກະຊິຂຶ້ນເຮືອນຂຶ້ນຊານອີກແຫຼະເນາະ ກະຕ້ອງເຂົ້າກັບເຂົ້າກັບນ້ຳ ຍໍແຂກຍໍຄົນອີກແລ້ວຫັ້ນ ພີ່ນ້ອງ ບໍ່ແມ່ນງ່າຍເດ້. ແຕ່ວ່າ ຄັນອອກທາງເພິ່ນມັນເປັນດິນທາງເພິ່ນ ບໍ່ຄືທາງເຮົາເນາະ ທາງເຮົາມັນຂຶ້ນບໍ່ໄດ້ເດ້ ຕ້ອງໄດ້ລໍເດ້ເນາະ ຕ້ອງໄດ້ລໍປີພຸ້ນແຫຼະ ປີໃໝ່ ແຂນກໍບໍ່ໄດ້. ພະເຢຊູ ມີແຕ່ຂຶ້ນໄປນັ່ງກິນເຂົ້າພໍ. ເອັນ ຊ່າງກໍຕ້ອງປັບຕົວນີ້ອອກມາ ປ່ຽນຕົວນີ້ນະ ເພາະວ່າຊົງຊິໄດ້ປ່ຽນໄມ້ຊ້ຳຈັກເນາະ ມັນແວະເຂົ້າໃນນີ້ ແລ້ວຮັບບໍ່ໄດ້ ເອັນ ເອັນແຂງແຫຼະ ແຜ່ນໄມ້ມັນຊິເອັນ ຝາໄມ້ສະຫຼາມັນຊິເອັນເນາະ. ເຮືອນບ່າວຈັນກະຄືກັນ ເອັນຄືກັນ ເພາະວ່າເພິ່ນເອົາໄມ້ເສັ້ນເກົ່າ ແລ້ວກະເສີມເຫຼັກເລັກໆນ້ອຍໆ ມັນກະເລີຍເອັນ ພີ່ນ້ອງເນາະ. ເປັນນີ້ເດ້ເນາະ ດີອົກດີໃຈຢູ່ບໍ່? ດີໃຈຢູ່ ເນາະ. ຈັກຊິເປັນແບບໃດແຫຼະເນາະ ຖ້າເບິ່ງນຳກັນເດີ. ໂດຍ ຕິດຕາມເບິ່ງເນາະ ພວກອ້າຍກະຊ່ອຍເຕັມທີ່ແຫຼະ ພີ່ນ້ອງເອີຍເນາະ. ຢາກໃຫ້ເຮືອນຊານເຈົ້າງົດງາມຂຶ້ນວ່າຊັ້ນຊະເນາະ ກະຕິດຕາມເບິ່ງ ເມື່ອຕິດຕັ້ງແຜ່ນໄມ້ເຊີລຸງເຊີລາແລ້ວ ມັນຊິເປັນແນວໃດເນາະ ຊິງົດ ໂດຍ ຊິງາມສ່ຳໃດກະເບິ່ງກັນອີກ ພີ່ນ້ອງເອີຍເນາະ. ຕົວນີ້ກະຖືວ່າ ໂອ້ ງາມແລ້ວບາດນີ້ນ້ອງເອີຍເນາະ. ໂດຍ ສະອາດສະອ້າງດີ ຢ້ານແຕ່ມີແຕ່ຄົນແນມແລ້ວບາດນີ້ ເຮືອນໃກ້ທາງຊ້ຳເນາະ. ໂດຍ ຜູ້ສາວແນມຢ້ານລົດລົ້ມພຸ້ນແລ້ວນີ້ ພີ່ນ້ອງເອີຍ. ໂອ້ຍເນາະ ເພິ່ນໄປນອນນຳມື້ຄືນນີ້ ພີ່ນ້ອງເອີຍ. ກັບມາບໍ່ໄດ້ມ້າງຊ່ອຍຊ່າງເພິ່ນຊ້ຳ ເພາະວ່າເພິ່ນມ້າງແຕ່ເຊົ້າເນາະ. ເອົາ ງົບບໍ່ພຽງບໍ່ພໍເດີ ພີ່ນ້ອງເອີຍ. ຂາດໃບປະຕູ ແລ້ວກະພວກເຮົາກະຊິຊ່ອຍນ້ອງເພິ່ນອີກຢູ່ເນາະ ສ່ວນໜຶ່ງ ເທົ່າທີ່ຊ່ອຍໄດ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຕິດຕາມເບິ່ງ ດຽວວ່າຈັນ ລອບໜ້າວ່າຈັນຊິເອົາວົງກົບມາເພີ່ມໃຫ້ເພິ່ນອີກເນາະ ອີກວົງໜຶ່ງ ເປັນປະຕູທາງເຂົ້ານີ້ ພີ່ນ້ອງ. ໄມ້ມັນກະແຂງເນາະ ເປັນໄມ້ເກົ່າ ໄມ້ບູຮານ ໄມ້ເນື້ອແໜ້ນອີ່ຫຼີ ພີ່ນ້ອງເອີຍເນາະ. ກະຖືວ່າເຮືອນຫຼັງນີ້ຖືວ່າໂຄງຮ່າງຍັງດີເບິດເນາະ ເມື່ອເຮົາປ່ຽນສົ້ງປ່ຽນເສື້ອໃສ່ແລ້ວນີ້ ຖືວ່າແໜ້ນເລີຍເຮືອນຫຼັງນີ້ ພີ່ນ້ອງເອີຍເນາະ ງົດງາມ. ໂທ້ ເອົາ ພີ່ນ້ອງເອີຍ ດີອົກດີໃຈນຳນ້ອງເພິ່ນເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ ມີແມ່ ມີພໍ່ລຸງເນາະ ແມ່ແອນນາຈາກປະເທດອັງກິດ ພີ່ນ້ອງເອີຍ ແລ້ວກະພໍ່ລຸງໃຈດີຈາກຝັ່ງຕ່າງປະເທດຄືກັນເນາະ ຊົດຊ່ວຍທາງນ້ອງເພິ່ນໃຫ້ມີບ້ານເຮືອນຊານອັນງົດງາມກວ່າເກົ່າວ່າຊັ້ນຊະເນາະ. ປາໂທ້ ເນາະ ສຳລັບຄລິບນີ້ທາງພວກເຮົາກະຖ່າຍທຳໃຫ້ເບິ່ງພໍຄ່າວໆສ່ຳນີ້ກ່ອນ ພີ່ນ້ອງເອີຍເນາະ ໃຫ້ຊ່າງເພິ່ນລັດ ຈັບລະດັບໃໝ່ ແລ້ວກະໃສ່ວົງກົງວົງກົບອີ່ຫຍັງຄັກແນ່ສາກ່ອນເນາະ ແລ້ວກະຕິດ ຊິໄດ້ຕິດນຳມື້ນີ້ ພີ່ນ້ອງເອີຍ ຫາຊື້ນັອດມາໃຫ້ເພິ່ນອີກກ່ອນ. ໂອ້ຍເນາະ ເອົາ ໂອເຄນ້ອງ ຫາກິນເຂົ້າກິນນ້ຳເດີ ສະເດີ ບາດນີ້ເດີ. ໂດຍ ສະບາຍດີ. ສະບາຍດີເດີເນາະ. ກະຢູ່ເຮືອນກ່ອນ ມື້ນີ້ບໍ່ໄປໃສກະຢ່າ. ໂດຍ ເດີ. ເບິ່ງໄມ້ເບິ່ງຕອກນຳເພິ່ນເນາະ ອີຫຍັງກໍຈັບໄມ້ຍື່ນນຳເພິ່ນນີ້ແຫຼະ ເພື່ອໃຫ້ມັນໄວເນາະ. ໂດຍ ຝົນຕົກມານີ້ ໂອ້ ປຽກເບິດໄດ໋ນີ້ເນາະ. ໂດຍ ຈັກວ່າຝົນຊິຕົກບໍ່ຈັກມື້ນີ້ ພີ່ນ້ອງເອີຍ. ຜູ້ ໂທ້ ໄປຊັ້ນ ອອກຫາກິນເຂົ້າກິນນ້ຳກ່ອນ ພວກເຮົາກໍໄດ້. ໄປກິນເຂົ້າບໍ່? ໄປນຳກັນບໍ່? ໄປໂລດ. ຮະ ບໍ່ໄປບໍ່? ເອົ້າ ດຽວຊິຊື້ມາຝາກໄວ້ຊະເດີ. ໄປ ໄປຊະ ສະບາຍດີເນາະ. ສະບາຍດີ. ເອົາ ກະໂອເຄເນາະ ພີ່ນ້ອງເນາະ. ກະສຳລັບຄລິບນີ້ ທາງບ່າວຈັນກໍຊິຂໍຕົວລ່ຳລາພຽງສ່ຳນີ້ກ່ອນເນາະ. ເອົາ ລຸ້ນເບິ່ງລຸ້ນຊົມຄວາມສວຍງາມ ພີ່ນ້ອງເອີຍ. ຂອບມຸກຂອບໃຈເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າຕິດຕາມເບິ່ງຊົມ ແລະກະຮັກແພງຄອບຄົວຂອງນ້ອງສອນ ພີ່ນ້ອງເອີຍເນາະ ແລະກະຕິດຕາມພວກເຮົາໂດຍຕະຫຼອດມາເນາະ. ກະເປັນປາກົດການໃໝ່ໃນຊີວິດຂອງພວກນ້ອງເພິ່ນເນາະ ກັບພໍ່ ມາພົບມາພໍ້ພວກເຮົາ ພວກເພິ່ນກະຖືວ່າໄດ້ການປ່ຽນແປງອັນຄັ້ງຍິ່ງໃຫຍ່ເນາະ. ເຮືອນຊານອັນມັນເກົ່າ ລຸຜຸພັງ ໄດ້ຫຼັງໃໝ່ຫຼັງງາມ ບາດນີ້ແໜ້ນໜາຖາວອນເນາະ ຢູ່ໄປອີກ 40-50 ປີກໍຍັງໄດ້ ພີ່ນ້ອງເອີຍ ບາດນີ້ເນາະ. ເອົາ ຂອບມຸກຂອບໃຈເບິດສູ່ຜູ້ສູ່ຄົນເດີ ທີ່ຄອຍເຊຍຄອຍກຳລັງໃຈເນາະ ໃຫ້ທາງນ້ອງສອນ ພີ່ນ້ອງເອີຍເນາະ ກະກັບພໍ່ ຂອບມຸກຂອບໃຈອີ່ຫຼີເນາະ. ເອົາ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຝົນກໍມາມື້ນີ້ ພີ່ນ້ອງເອີຍ ປາດໂທ້.